ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນຈັນ ວັນທີ 10 ສິງຫາ 2026. ນຳສະເໜີຂ່າວຄັ້ງນີ້ໂດຍ ສຸທິກຽດ ທະວີສຸກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມທີ່ເຄົາລົບ, ຂ່າວເຊົ້າໃນມື້ນີ້ ທຳອິດໄປຕິດຕາມທີ່ແຈ້ງຂ່າວພິເສດຂອງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວພົມວິຫານ. ແຈ້ງຂ່າວໂສກເສົ້າສະຫຼົດໃຈມາຍັງພີ່ນ້ອງຮ່ວມຊາດ, ພະນັກງານ, ສະມາຊິກພັກ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປະເທດ ແລະ ເພື່ອນມິດທີ່ຢູ່ໃກ້ ແລະ ໄກ ຊາບທົ່ວເຖິງກັນວ່າ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ສະຫາຍ ໄຊສົມພອນ ພົມວິຫານ ແມ່ນໜຶ່ງໃນການນຳຫຼັກແຫຼ່ງຂອງສູນກາງພັກ, ເປັນຜູ້ທີ່ມີຄວາມຮູ້, ຄວາມສາມາດ, ມີພິກໄວ, ເປັນຜູ້ທີ່ມີປະສົບການ ຜ່ານການເປັນການນຳຢູ່ທ້ອງຖິ່ນ ແລະ ຫຼາຍຂະແໜງການ, ເປັນຜູ້ນຳທີ່ມີຜົນງານໂດດເດັ່ນ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີຂອງປະຊາຊົນບັນດາເຜົ່າ. ການຈາກໄປໂດຍບໍ່ມີວັນກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍອັນຍິ່ງໃຫຍ່ສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ໃນເວລາແຫ່ງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຢ່າງສຸດຊຶ້ງນີ້, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ, ພະນັກງານ, ສະມາຊິກພັກ ແລະ ທົ່ວປວງຊົນລາວທັງຊາດ ຈົ່ງເອົາຄວາມໂສກເສົ້າສະຫຼົດໃຈ ແລະ ຄວາມອາໄລຮັກຕໍ່ສະຫາຍ ໄຊສົມພອນ ພົມວິຫານ ໃຫ້ກາຍເປັນກຳລັງແຮງ, ສາມັກຄີກັນເປັນປຶກແຜ່ນແໜ້ນໜາ ອ້ອມຂ້າງຄະນະບໍລິຫານງານສູນກາງພັກ, ເສີມຂະຫຍາຍມູນເຊື້ອອັນສະຫງ່າອົງອາດຂອງຊາດ ແລະ ຂອງພັກ, ເດັດດ່ຽວຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກເຂົ້າສູ່ລວງເລິກ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ, ເພື່ອເປັນການສັນລະເສີນຄຸນງາມຄວາມດີ ແລະ ສະແດງຄວາມອາໄລຮັກຢ່າງສຸດຊຶ້ງຕໍ່ສະຫາຍ ໄຊສົມພອນ ພົມວິຫານ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ໂດຍເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ. ພິທີຊາປະນະກິດສົບລະດັບຊາດຈະໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ສະໜາມຫຼວງ ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສູນກາງແນວລາວສ້າງຊາດ, ຄອບຄົວພົມວິຫານ. ຊີວະປະຫວັດຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ 1956 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ເປັນບຸດຂອງປະທານໄກສອນ ພົມວິຫານ ແລະ ແມ່ທອງວິນ ພົມວິຫານ. ໃນຄອບຄົວພະນັກງານປະຕິວັດ ມີອ້າຍເອື້ອຍນ້ອງຮ່ວມກັນຫ້າຄົນ, ຊາຍຫ້າຄົນ. ສະຫາຍໄດ້ສ້າງຄອບຄົວກັບສະຫາຍ ດຣ. ນາງ ວິພາວັນ ພົມວິຫານ, ມີລູກນຳກັນສອງຄົນ, ຊາຍໜຶ່ງຄົນ, ຍິງໜຶ່ງຄົນ. ປັດຈຸບັນຢູ່ບ້ານສີບຸນເຮືອງ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ນັບແຕ່ອາຍຸ 6 ປີ ສະຫາຍໄດ້ຈາກຄອບຄົວໄປຮຽນຢູ່ຊັ້ນປະຖົມ ແລະ ມັດທະຍົມ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ປີ 1962 ເຖິງ 1970 ເປັນນັກຮຽນຢູ່ໂຮງຮຽນບັກຢາງ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ໂຮງຮຽນໜານໜິງ ແຂວງກວາງຊີ ສາທາລະນະລັດປະຊາຊົນຈີນ. ປີ 1970 ເຖິງປີ 1973 ເຂົ້າຮຽນໂຮງຮຽນອຸດົມສຶກສາຢູ່ຮາບັກ ສາທາລະນະລັດສັງຄົມນິຍົມຫວຽດນາມ. ປີ 1974 ເຖິງປີ 1976 ເຂົ້າຮຽນໂຮງຮຽນການທະຫານຢູ່ເມືອງວຽງໄຊ ແຂວງຫົວພັນ. ປີ 1977 ເຖິງປີ 1983 ສຶກສາຢູ່ມະຫາວິທະຍາໄລແຫ່ງລັດມົສກູ ສະຫະພາບໂຊວຽດ ສະຫະພັນຣັດເຊຍປັດຈຸບັນ. ປີ 1983 ເຖິງປີ 1984 ເປັນອາຈານສອນຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ນະຄອນຫຼວງວຽງຈັນ. ປີ 1984 ເຖິງປີ 1987 ຄົ້ນຄວ້າ ແລະ ປ້ອງກັນສຳເລັດປະລິນຍາເອກ ຝ່າຍເສດຖະສາດການເມືອງ ສະພາບັນດິດວິທະຍາສາດສັງຄົມແຫ່ງລັດມົສກູ ສະຫະພາບໂຊວຽດ. ປີ 1987 ເຖິງປີ 1989 ເຮັດວຽກຢູ່ຫ້ອງວ່າການແຂວງສະຫວັນນະເຂດ. ປີ 1989 ເຖິງປີ 1991 ຮອງເຈົ້າແຂວງແຂວງສະຫວັນນະເຂດ, ທັງເປັນຫົວໜ້າພະແນກການຄ້າ ແລະ ພົວພັນເສດຖະກິດກັບຕ່າງປະເທດ. ປີ 1991 ເຖິງປີ 1993 ເປັນກຳມະການສູນກາງພັກສະໄໝທີ 5, ເປັນຮອງເລຂາຄະນະພັກ, ຮອງເຈົ້າແຂວງ, ທັງເປັນຫົວໜ້າຫ້ອງວ່າການແຂວງສະຫວັນນະເຂດ. ປີ 1993 ເຖິງປີ 1995 ເປັນເລຂາພັກແຂວງ, ເປັນເຈົ້າແຂວງສະຫວັນນະເຂດ. ປີ 1995 ເຖິງປີ 1997 ເປັນກຳມະການສູນກາງພັກສະໄໝທີ 4, ເປັນລັດຖະມົນຕີວ່າການກະຊວງການເງິນ. ປີ 1998 ເຖິງປີ 2001 ເປັນສະມາຊິກສະພາແຫ່ງຊາດຊຸດທີ 4, ເປັນລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ປີ 2001 ເຖິງ 2006 ເປັນກຳມະການສູນກາງພັກສະໄໝທີ 7, ເປັນສະມາຊິກສະພາແຫ່ງຊາດ, ເປັນປະທານກຳມາທິການການຕ່າງປະເທດຂອງສະພາແຫ່ງຊາດຊຸດທີ 5, ຮອງປະທານລັດຖະສະພາສາກົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ປີ 2006 ເຖິງ 2010 ເປັນກຳມະການສູນກາງພັກສະໄໝທີ 8, ເລຂາຄະນະພັກສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 6, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ, ປະທານກຳມາທິການຕ່າງປະເທດ. ປີ 2011 ເຖິງ 2015 ເປັນກຳມະການສູນກາງພັກສະໄໝທີ 9, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 7, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ເດືອນມັງກອນ ເຖິງເດືອນເມສາ 2016 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 8, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ເດືອນມິຖຸນາ 2016 ເຖິງ 2020 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ, ສະມາຊິກສະພາແຫ່ງຊາດຊຸດທີ 8. ເດືອນມັງກອນ 2021 ເປັນກຳມະການສູນກາງພັກສະໄໝທີ 11 ຂອງພັກ, ກຳມະການກົມການເມືອງສູນກາງພັກ, ສະມາຊິກສະພາແຫ່ງຊາດຊຸດທີ 8, ປະທານສູນກາງແນວລາວສ້າງຊາດ. ເດືອນມີນາ 2021 ເຖິງເດືອນທັນວາ 2025 ເປັນກຳມະການສູນກາງພັກສະໄໝທີ 11, ກຳມະການກົມການເມືອງສູນກາງພັກສະໄໝທີ 11, ປະທານສະພາແຫ່ງຊາດຊຸດທີ 9. ເດືອນມັງກອນ 2026 ເປັນກຳມະການສູນກາງພັກ ສະໄໝທີ 12, ກຳມະການກົມການເມືອງສູນກາງພັກ ສະໄໝທີ 12. ເດືອນມີນາ 2026 ເຖິງປັດຈຸບັນ, ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ຮັບການເລືອກຕັ້ງເປັນປະທານສະພາແຫ່ງຊາດຊຸດທີ 10. ລະບຽບການໄວ້ອາໄລລະດັບຊາດ ເພື່ອສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກອັນສຸດຊຶ້ງເຖິງສະຫາຍ ໄຊສົມພອນ ພົມວິຫານ. ລະບຽບການໄວ້ທຸກລະດັບຊາດ ເພື່ອສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກອັນສຸດຊຶ້ງເຖິງສະຫາຍ ໄຊສົມພອນ ພົມວິຫານ, ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ອອກລະບຽບການໄວ້ທຸກດັ່ງນີ້: ໜຶ່ງ, ໃຫ້ຈັດຕັ້ງພິທີໄວ້ທຸກໃນທົ່ວປະເທດເປັນເວລາ 5 ວັນ, ນັບແຕ່ວັນທີ 8 ສິງຫາ 2026 ເຖິງວັນທີ 12 ສິງຫາ 2026. ຕະຫຼອດໄລຍະເວລາໄວ້ທຸກ, ໃຫ້ງົດທຸກກິດຈະກຳກ່ຽວກັບການຈັດງານລ້ຽງ, ການແຂ່ງຂັນກິລາ, ສິລະປະ ແລະ ງານບັນເທີງທຸກປະເພດ. ສອງ, ໃຫ້ອົງການຈັດຕັ້ງຕ່າງໆຂອງພັກ, ລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ຄະນະພັກ, ອົງການປົກຄອງທ້ອງຖິ່ນ, ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດ ເອົາທຸງຊາດ ແລະ ທຸງພັກລົງເຄິ່ງເສົາ ນັບແຕ່ວັນທີ 8 ສິງຫາ 2026 ເຖິງວັນທີ 12 ສິງຫາ 2026. ໃຫ້ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດ ກະກຽມສະຖານທີ່ຈັດຕັ້ງໄວ້ອາໄລ, ເປີດປຶ້ມໄວ້ອາໄລຢູ່ສຳນັກງານຂອງຕົນ. ສາມ, ຢູ່ນະຄອນຫຼວງວຽງຈັນ ຈະໄດ້ຈັດຕັ້ງພິທີວາງພວງມາລາໄວ້ອາໄລເປັນເວລາ 3 ວັນ, ເລີ່ມແຕ່ວັນທີ 9 ສິງຫາ 2026 ເຖິງວັນທີ 11 ສິງຫາ 2026. ຕອນເຊົ້າເລີ່ມແຕ່ເວລາ 8 ໂມງ 30 ເຖິງ 12 ໂມງ, ຕອນບ່າຍເລີ່ມແຕ່ເວລາ 14 ໂມງ ເຖິງ 17 ໂມງ. ບັນດາກະຊວງ, ອົງການຂັ້ນສູນກາງ, ນະຄອນຫຼວງວຽງຈັນ, ບັນດາແຂວງ, ອົງການຈັດຕັ້ງສັງຄົມ, ຫົວໜ່ວຍຮາກຖານ, ຕະຫຼອດເຖິງພີ່ນ້ອງປະຊາຊົນ, ຍາດມິດທີ່ຢູ່ໃກ້ ແລະ ໄກ, ຈົ່ງຈັດຕັ້ງຄະນະເຂົ້າວາງພວງມາລາໄວ້ອາໄລຕາມວັນເວລາທີ່ກຳນົດໄວ້. ສີ່, ພິທີຊາປະນະກິດສົບລະດັບຊາດ ຈະໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ສິງຫາ 2026 ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ສະໜາມຫຼວງ, ເດີ່ນພະທາດຫຼວງ, ນະຄອນຫຼວງວຽງຈັນ. ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ. ໃນວັນທີ 9 ສິງຫາ 2026 ການນຳຂັ້ນສູງຂອງພັກ, ລັດ, ບັນດາອົງການ, ກະຊວງ, ສຳນັກງານ, ຄອບຄົວການນຳ, ອະດີດການນຳ ແລະ ພາກສ່ວນຕ່າງໆ ໄດ້ພ້ອມກັນເຂົ້າວາງພວງມາລາ ແລະ ໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບັນດາການນຳຂັ້ນສູງພັກລັດ ແລະ ຫຼາຍພາກສ່ວນໄດ້ເຂົ້າຮ່ວມວາງພວງມາລາ ເພື່ອໄວ້ອາໄລຮັກຢ່າງສຸດຊຶ້ງເຖິງການຈາກໄປໂດຍບໍ່ມີວັນກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ຖືເປັນການສູນເສຍການນຳຂັ້ນສູງ ແລະ ບຸກຄົນສຳຄັນອີກບຸກຄົນໜຶ່ງຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ. ເປັນການສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນ ແລະ ເຄົາລົບຮັກທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ, ເຊິ່ງຕະຫຼອດຊີວິດຂອງເພິ່ນໄດ້ອຸທິດເຫື່ອແຮງ, ສະຕິປັນຍາ ເຂົ້າໃນສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ເວົ້າລວມ, ເວົ້າສະເພາະແມ່ນຂົງເຂດນິຕິບັນຍັດ ກໍຄືສະພາແຫ່ງຊາດ. ການວາງພວງມາລາຄັ້ງນີ້ ເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ ແລະ ຄວາມເຄົາລົບຮັກທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ ຜູ້ໄດ້ອຸທິດເຫື່ອແຮງ, ສະຕິປັນຍາ ແລະ ກຳລັງກາຍ, ກຳລັງໃຈ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະໃນຂົງເຂດນິຕິບັນຍັດ ແລະ ສະພາແຫ່ງຊາດ. ເຂົ້າວາງພວງມາລາຄັ້ງນີ້ ເລີ່ມຈາກຄະນະບໍລິຫານງານສູນກາງພັກ, ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ. ຕໍ່ດ້ວຍພວງມາລາຈາກຄອບຄົວ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ. ຄະນະປະຈຳສະພາແຫ່ງຊາດ ນຳພາໂດຍສະຫາຍ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ. ຄະນະລັດຖະບານ ນຳພາໂດຍສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕໍ່ດ້ວຍພວງມາລາຈາກຄະນະຄອບຄົວພົມວິຫານ, ນຳພາໂດຍສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ. ພວງມາລາຈາກຄະນະຄອບຄົວສີພັນດອນ, ນຳໂດຍສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະຈາກຫ້ອງວ່າການສູນກາງພັກ ນຳພາໂດຍສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ. ຄະນະພວງມາລາຈາກກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ນຳພາໂດຍສະຫາຍ ພົນໂທ ເລ ວັນຕຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພວງມາລາຈາກກະຊວງປ້ອງກັນປະເທດຫວຽດນາມ ນຳພາໂດຍ ພົນໂທ ຫວຽນ ເຈືອງຖັງ ຮອງລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ. ພ້ອມນີ້ຍັງມີຄະນະພວງມາລາຈາກສູນກາງແນວລາວສ້າງຊາດ ນຳໂດຍສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ພວງມາລາຈາກຄອບຄົວທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ. ພວງມາລາຈາກຄະນະໂຄສະນາອົບຮົມສູນກາງພັກ ນຳໂດຍສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ. ພວງມາລາຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ. ນອກນີ້ຍັງມີຄະນະພວງມາລາຈາກບັນດາກະຊວງ, ສຳນັກງານ, ອົງການ, ຄອບຄົວການນຳ, ອະດີດການນຳພັກລັດ, ບັນດານັກທຸລະກິດ, ບໍລິສັດ ແລະ ອື່ນໆຕາມລຳດັບ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ໂດຍເລີ່ມແຕ່ວັນທີ 8 ຫາ 12 ສິງຫາ 2026. ຢູ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ພິທີຊາປະນະກິດສົບຢ່າງເປັນທາງການ ຈະໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ຢູ່ສະໜາມຫຼວງ ນະຄອນຫຼວງວຽງຈັນ. ການນຳຂັ້ນສູງຂອງຫວຽດນາມເດີນທາງເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລເຖິງດວງວິນຍານຂອງສະຫາຍ ໄຊສົມພອນ ພົມວິຫານ ໃນທ່າມກາງແຫ່ງການໂສກເສົ້າ ແລະ ເສຍໃຈຢ່າງສຸດຊຶ້ງຂອງພັກ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເວົ້າລວມ, ເວົ້າສະເພາະແມ່ນຄອບຄົວພົມວິຫານ ຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳ ໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026. ໃນຕອນບ່າຍຂອງວັນທີ 9 ສິງຫາ 2026 ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ, ສະຫາຍ ເຈິນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ທີ່ຕາງໜ້າໃຫ້ພັກລັດຖະບານຫວຽດນາມ ກໍຄືປະຊາຊົນຫວຽດນາມ ໄດ້ເດີນທາງມາວາງພວງມາລາ ແລະ ເຊັນປຶ້ມໄວ້ອາໄລເຖິງດວງວິນຍານຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃຫ້ກຽດຕ້ອນຮັບທີ່ສະໜາມບິນສາກົນວັດໄຕ ມີສະຫາຍ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍການນຳຂັ້ນສູງຂອງລາວ. ພໍເດີນທາງມາຮອດຫໍປະຊຸມແຫ່ງຊາດ, ເຊິ່ງເປັນສະຖານທີ່ຈັດພິທີຊາປະນະກິດສົບລະດັບຊາດຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະຫາຍ ເຈິນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ທີ່ຕາງໜ້າໃຫ້ພັກລັດຖະບານຫວຽດນາມ ກໍຄືປະຊາຊົນຫວຽດນາມ ກໍໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລ ຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ທີ່ໄດ້ເຖິງແກ່ມໍລະນະກຳ ໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ, ໂດຍມີການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄອບຄົວພົມວິຫານ ໃຫ້ການຕ້ອນຮັບ. ສະຫາຍ ເຈິນ ແທງເມິນ ໄດ້ກ່າວວ່າ ໃນນາມພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ, ພວກຂ້າພະເຈົ້າຂໍສະແດງຄວາມໂສກເສົ້າເສຍໃຈ ແລະ ອາໄລອາວອນ ຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ເປັນການສູນເສຍອັນໃຫຍ່ຫຼວງຂອງພັກ, ລັດ ແລະ ປະຊາຊົນລາວ, ທັງເປັນການສູນເສຍຜູ້ເປັນສະຫາຍ, ເປັນເພື່ອນທີ່ເຄົາລົບຮັກຂອງພັກ, ລັດ ແລະ ປະຊາຊົນຫວຽດນາມ ແລະ ຫວັງຢ່າງຍິ່ງວ່າ ພັກ, ລັດ ແລະ ປະຊາຊົນລາວອ້າຍນ້ອງ ຈະຖືໂອກາດອັນໂສກເສົ້ານີ້ ເປັນພະລັງແຫ່ງຄວາມສາມັກຄີອັນຍິ່ງໃຫຍ່ຂອງສອງຊາດຫວຽດນາມ-ລາວ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ເຈິນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃນຕອນບ່າຍຂອງວັນທີ 9 ສິງຫາ 2026 ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ການຕ້ອນຮັບ ການເຂົ້າຢ້ຽມຄຳນັບຂອງສະຫາຍ ເຈີນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກ, ລັດ ສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເດີນທາງມາວາງພວງມາລາ ແລະ ໄວ້ອາໄລເຖິງດວງວິນຍານຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 8 ສິງຫາ 2026 ຜ່ານມາ. ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກ ສະພາແຫ່ງຊາດ, ປະທານປະເທດ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວຂອງສະຫາຍ ໄຊສົມພອນ ພົມວິຫານ ສະແດງຄວາມຊາບຊຶ້ງ ແລະ ຂອບໃຈຕໍ່ສະຫາຍ ເຈີນ ແທງເມິນ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ເດີນທາງມາຮ່ວມພິທີວາງພວງມາລາ ແລະ ໄວ້ອາໄລເຖິງດວງວິນຍານຂອງສະຫາຍ ໄຊສົມພອນ ພົມວິຫານ, ເຊິ່ງເປັນການບິແບ່ງຄວາມເສົ້າໂສກເສຍດາຍຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ແລະ ທັງເປັນການສະແດງໃຫ້ເຫັນນ້ຳໃຈແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດອັນສະເໝີຕົ້ນສະເໝີປາຍ ລະຫວ່າງສອງພັກ, ສອງລັດ ລາວ-ຫວຽດນາມ, ເຊິ່ງຍາມໃດການນຳສອງພັກ, ສອງລັດ ກໍໄດ້ຢັ້ງຢືນວ່າ ຄວາມສາມັກຄີ, ການຮ່ວມມື, ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຂອງສອງປະເທດລາວ ແລະ ຫວຽດນາມ ນັ້ນແມ່ນເປັນກົດເກນພາວະວິໄສ, ເປັນປັດໄຈທີ່ມີຄວາມໝາຍຕັດສິນໄຊຊະນະພາລະກິດປະຕິວັດຂອງແຕ່ລະພັກ, ແຕ່ລະປະເທດ. ເຖິງວ່າສະພາບການຂອງໂລກຈະຜັນແປໄປຢ່າງສັບສົນກໍຕາມ, ແຕ່ສອງປະເທດຍັງຕັດສິນໃຈຮ່ວມກັນປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນພິເສດ, ບໍລິສຸດຜຸດຜ່ອງ, ໃສແຈ້ງ ແລະ ຫາຍາກ ໃຫ້ນັບມື້ພັດທະນາເຂົ້າສູ່ລວງເລິກໃນທຸກຂົງເຂດວຽກງານ. ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາວ່າ ສະຫາຍ ໄຊສົມພອນ ພົມວິຫານ ເປັນໜຶ່ງໃນບັນດາສະຫາຍການນຳຫຼັກແຫຼ່ງຂອງພັກປະຊາຊົນປະຕິວັດລາວ ທີ່ມີຄວາມຮູ້, ຄວາມສາມາດ ແລະ ແກນນຳຂອງສູນກາງພັກ ໃນການນຳພາຊີ້ນຳການປະຕິວັດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ກໍຄືເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ເປັນນັກປະຕິວັດທີ່ມີນ້ຳໃຈຮັກຊາດອັນສູງສົ່ງ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດ. ຕະຫຼອດຊີວິດຂອງສະຫາຍ ໄດ້ອຸທິດສະຕິປັນຍາ ແລະ ເຫື່ອແຮງເພື່ອພາລະກິດປະຕິວັດ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ໃນຍາມຍັງມີຊີວິດ, ສະຫາຍ ໄຊສົມພອນ ພົມວິຫານ ໄດ້ເອົາໃຈໃສ່ເປັນພິເສດໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່ລາວ-ຫວຽດນາມ, ຖືເປັນບຸລິມະສິດອັນດັບຕົ້ນໃນແນວທາງການຕ່າງປະເທດຂອງຕົນ, ມີຄວາມຮັກແພງສະໜິດສະໜົມກັບຜູ້ນຳພັກລັດຫວຽດນາມ ແລະ ຢືນຢັນວ່າ ໃນທ່າມກາງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຢ່າງສຸດຊຶ້ງນີ້, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ, ພະນັກງານ, ສະມາຊິກພັກ ແລະ ທົ່ວປວງຊົນລາວທັງຊາດ ຈະຫັນຄວາມເສົ້າສະຫຼົດໃຈ ແລະ ຄວາມອາໄລຮັກຕໍ່ສະຫາຍ ໄຊສົມພອນ ພົມວິຫານ ໃຫ້ກາຍເປັນການກະທຳຕົວຈິງ, ສາມັກຄີເປັນປຶກແຜ່ນແໜ້ນໜາ ອ້ອມຂ້າງຄະນະບໍລິຫານງານສູນກາງພັກ, ເສີມຂະຫຍາຍມູນເຊື້ອອັນສະຫງ່າອົງອາດຂອງຊາດ ແລະ ຂອງພັກ, ເດັດດ່ຽວໜຽວແໜ້ນ ຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກສູ່ລວງເລິກ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນຕາມຈຸດໝາຍສັງຄົມນິຍົມ. ສະຫາຍ ເຈີນ ແທງເມິນ ໄດ້ຕາງໜ້າສູນກາງພັກ, ປະທານປະເທດ, ລັດຖະບານ, ສະພາແຫ່ງຊາດ ແລະ ແນວໂຮມປະເທດຊາດຫວຽດນາມ ສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງ ຕໍ່ການເຖິງແກ່ມໍລະນະກຳຂອງສະຫາຍ ໄຊສົມພອນ ພົມວິຫານ, ພ້ອມທັງໄດ້ຕີລາຄາວ່າ ສະຫາຍ ໄຊສົມພອນ ພົມວິຫານ ແມ່ນການນຳຫຼັກແຫຼ່ງຂອງສູນກາງພັກປະຊາຊົນປະຕິວັດລາວ, ເປັນຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ຕະຫຼອດຊີວິດໄດ້ເສຍສະຫຼະສູ້ຊົນເພື່ອຄວາມເປັນເອກະລາດຂອງຊົນຊາດ, ສິດເສລີພາບ, ຄວາມຜາສຸກຂອງປະຊາຊົນ ແລະ ການພັດທະນາຄວາມຈະເລີນຮຸ່ງເຮືອງຂອງປະເທດຊາດ. ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງສຳລັບພັກ, ລັດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍ, ແຕ່ຫາກຍັງເປັນການສູນເສຍຜູ້ເປັນເພື່ອນມິດທີ່ຍິ່ງໃຫຍ່, ສະຫາຍອ້າຍນ້ອງທີ່ສະໜິດສະໜົມທີ່ສຸດຂອງພັກ, ລັດ ແລະ ປະຊາຊົນຫວຽດນາມ. ສະຫາຍຍາມໃດກໍສະໜັບສະໜູນຕໍ່ພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດຂອງປະຊາຊົນຫວຽດນາມ ແລະ ໄດ້ມີການປະກອບສ່ວນສຳຄັນຫຼວງຫຼາຍໃນການສ້າງສາ, ຮັດແໜ້ນ ແລະ ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ. ຕີລາຄາສູງຕໍ່ບັນດາອຸທິດອັນໃຫຍ່ຫຼວງຂອງສະຫາຍ ໄຊສົມພອນ ພົມວິຫານ ໃນພາລະກິດການປະຕິວັດໃນເມື່ອກ່ອນ, ກໍຄືໃນພາລະກິດປ່ຽນແປງໃໝ່, ປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປັດຈຸບັນ. ພັກ, ລັດ ແລະ ປະຊາຊົນຫວຽດນາມ ຂໍແບ່ງເບົາຄວາມເສົ້າສະຫຼົດໃຈອັນສຸດຊຶ້ງ ແລະ ແບ່ງປັນຄວາມທຸກໂສກທີ່ສຸດມາຍັງພັກ, ລັດ, ຄະນະກຳມະການສູນກາງແນວລາວສ້າງຊາດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍ ໄຊສົມພອນ ພົມວິຫານ ແລະ ເຊື່ອໝັ້ນວ່າ ພັກ, ລັດ, ປະຊາຊົນລາວອ້າຍນ້ອງ ແລະ ຄອບຄົວຂອງສະຫາຍ ໄຊສົມພອນ ພົມວິຫານ ຈະຜ່ານຜ່າຄວາມທຸກໂສກເສຍດາຍອັນໃຫຍ່ຫຼວງນີ້ໂດຍໄວ ແລະ ສືບຕໍ່ພາລະກິດສ້າງສາປະເທດລາວໃຫ້ນັບມື້ພັດທະນາຈະເລີນຮຸ່ງເຮືອງ. ສອງສະຫາຍການນຳສອງພັກສອງລັດ ຕ່າງກໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງຕໍ່ສອງພັກສອງລັດ ແລະ ປະຊາຊົນສອງຊາດ ໃນການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າ, ທັນການ ແລະ ມີປະສິດທິຜົນຕໍ່ພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ພັດທະນາຂອງແຕ່ລະປະເທດໃນປັດຈຸບັນ, ພ້ອມກັນຕີລາຄາສູງຕໍ່ໝາກຜົນຂອງການຮ່ວມມືລະຫວ່າງສອງພັກສອງລັດໃນໄລຍະຜ່ານມາ, ສືບຕໍ່ໄດ້ຮັບການເພີ່ມທະວີ ແລະ ພັດທະນາກ້າວເຂົ້າສູ່ລວງເລິກໃນທຸກຂົງເຂດວຽກງານ ແລະ ຢືນຢັນວ່າ ສອງຝ່າຍຈະສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ແລະ ຫວຽດນາມ-ລາວ ໃຫ້ນັບມື້ສວຍສົດງົດງາມ, ແຕກດອກອອກຜົນ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນາ. ພາຍຫຼັງສຳເລັດການເຂົ້າຢ້ຽມຄຳນັບສະຫາຍ ທອງລຸນ ສີສຸລິດ ແລ້ວ, ສະຫາຍ ເຈີນ ແທງເມິນ ພ້ອມດ້ວຍຄະນະ ກໍໄດ້ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບໃນວັນດຽວກັນ. ຄະນະກຳມະການອະໄພຍະໂທດລະດັບຊາດ ສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດໃນໄລຍະ 5 ປີ 2021 ຫາ 2025 ແລະ ວາງທິດທາງ 5 ປີຕໍ່ໜ້າ 2026 ຫາ 2030. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ທັງເປັນປະທານຄະນະກຳມະການອະໄພຍະໂທດລະດັບຊາດ. ເຂົ້າຮ່ວມມີບັນດາທ່ານຄະນະກຳມະການອະໄພຍະໂທດລະດັບຊາດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ເປັນຮອງປະທານຄະນະກຳມະການອະໄພຍະໂທດລະດັບຊາດ ຜູ້ປະຈຳການ ໄດ້ລາຍງານໃຫ້ຮູ້ ນັບແຕ່ປີ 2021 ຫາ 2025 ຕະຫຼອດໄລຍະ 5 ປີຜ່ານມາ, ຄະນະກຳມະການອະໄພຍະໂທດລະດັບຊາດ, ກະຊວງ, ນະຄອນຫຼວງ ແລະ ແຂວງ ໄດ້ພ້ອມກັນຈັດຕັ້ງປະຕິບັດນະໂຍບາຍມະນຸດສະທຳຂອງພັກ ແລະ ລັດຖະບານ, ບັນດາຂະແໜງການທີ່ຮັບຜິດຊອບວຽກງານອະໄພຍະໂທດທຸກຂັ້ນ ໄດ້ສຸມໃສ່ຈັດຕັ້ງປະຕິບັດເຂົ້າສູ່ວຽກງານຕົວຈິງ, ນັບແຕ່ສູນກາງລົງຮອດທ້ອງຖິ່ນຢ່າງກວ້າງຂວາງ ແລະ ເລິກເຊິ່ງ. ການໃຫ້ອະໄພຍະໂທດແກ່ນັກໂທດມີສອງປະເພດຄື ການໃຫ້ອະໄພຍະໂທດຫຼຸດຜ່ອນໂທດ ແລະ ການໃຫ້ອະໄພຍະໂທດປ່ອຍຕົວ, ເຊິ່ງໄດ້ຄົ້ນຄວ້າໃນໂອກາດສຳຄັນຂອງຊາດ, ໂດຍສະເພາະແມ່ນວັນຊາດທີ 2 ທັນວາຂອງແຕ່ລະປີ ແລະ ໄລຍະການລະບາດຂອງພະຍາດໂຄວິດ-19, ເຊິ່ງຮັບປະກັນໄດ້ຄວາມຖືກຕ້ອງ, ຄວາມໂປ່ງໃສ, ຄວາມຍຸຕິທຳ ຕາມລັດຖະບັນຍັດຂອງປະທານປະເທດວ່າດ້ວຍການໃຫ້ອະໄພຍະໂທດ. ໃນໂອກາດດັ່ງກ່າວ, ທ່ານ ຄຳພັນ ພົມມະທັດ ໄດ້ເນັ້ນໃຫ້ຄະນະກຳມະການອະໄພຍະໂທດລະດັບຊາດ ເພີ່ມທະວີຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານຂອງຕົນໃຫ້ທັນຕາມກຳນົດເວລາ, ເຫັນໄດ້ເຖິງຄວາມສຳຄັນຂອງການປະຕິບັດນະໂຍບາຍອະໄພຍະໂທດໃຫ້ແກ່ນັກໂທດ, ເອົາໃຈໃສ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ຂໍ້ມູນທີ່ຊັດເຈນ, ຮັບໃຊ້ເຂົ້າໃນການຄົ້ນຄວ້າ ແລະ ນຳສະເໜີຂັ້ນເທິງ ພິຈາລະນາທັນຕາມກຳນົດເວລາ, ຍົກສູງການຄົ້ນຄວ້າພິຈາລະນານັກໂທດຜູ້ທີ່ສະເໜີອະໄພຍະໂທດ ຕ້ອງໄດ້ຮັບປະກັນຄວາມໂປ່ງໃສ, ຍຸຕິທຳ, ຄັດເລືອກເອົານັກໂທດທີ່ປະພຶດຕົວດີ, ຮູ້ສຶກກິນແນງຕໍ່ການກະທຳຜິດຂອງຕົນຢ່າງແທ້ຈິງ ແລະ ເພື່ອເຮັດໃຫ້ທົ່ວສັງຄົມມີຄວາມຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ. ອົງການປົກຄອງທ້ອງຖິ່ນຕ້ອງໄດ້ເອົາໃຈໃສ່ຈັດສັນງົບປະມານພາຍໃນຂອງຕົນ, ບວກໃສ່ກັບການຍາດແຍ່ງເອົາການສະໜັບສະໜູນຈາກອົງການຈັດຕັ້ງສາກົນ ແລະ ພາກສ່ວນທຸລະກິດ ເພື່ອປະກອບສ່ວນເຂົ້າໃນວຽກງານດັ່ງກ່າວ, ພ້ອມທັງເພີ່ມທະວີໃນການສ້າງຄວາມສະດວກໃຫ້ແກ່ນັກໂທດ, ຍາດຕິພີ່ນ້ອງ ໃຫ້ເຂົາເຈົ້າໃນການຊຳລະຄ່າປັບໃໝ, ຄ່າເສຍຫາຍທາງແພ່ງ, ຮັບປະກັນການມອບເງິນຄ່າເສຍຫາຍທາງແພ່ງໃຫ້ແກ່ໂຈດທາງແພ່ງ ແລະ ການຖອກເງິນຄ່າປັບໃໝເຂົ້າຄັງເງິນແຫ່ງຊາດໃຫ້ຖືກຕ້ອງ ແລະ ຄົບຖ້ວນ. ໃນວັນທີ 7 ສິງຫາ 2026 ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ເປັນປະທານເອົາທຸງອາຊຽນຂຶ້ນສູ່ຍອດເສົາ ເພື່ອສະເຫຼີມສະຫຼອງຄົບຮອບ 59 ປີແຫ່ງການສ້າງຕັ້ງອາຊຽນ 8 ສິງຫາ 1967 ຫາ 8 ສິງຫາ 2026 ແລະ ຄົບຮອບ 29 ປີທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອາຊຽນ 23 ກໍລະກົດ 1997 ຫາ 23 ກໍລະກົດ 2026. ທ່ານ ທອງສະຫວັນ ພົມວິຫານ ໄດ້ກ່າວເຖິງຄວາມໝາຍຄວາມສຳຄັນຂອງອາຊຽນ ກໍຄືຜົນສຳເລັດທີ່ອາຊຽນຍາດມາໄດ້ຕະຫຼອດໄລຍະ 59 ປີຜ່ານມາ, ໂດຍສະເພາະການຮ່ວມມືພາຍໃນອາຊຽນ ແລະ ການເປີດກວ້າງການຮ່ວມມືກັບພາຍນອກ, ໂດຍອາຊຽນເປັນແກນກາງທີ່ໄດ້ຮັບຜົນສຳເລັດເປັນກ້າວໆມາ, ອັນໄດ້ປະກອບສ່ວນເຂົ້າໃນການປົກປັກຮັກສາສັນຕິພາບ ແລະ ສະຖຽນລະພາບຢູ່ໃນພາກພື້ນ ກໍຄືໃນໂລກ. ຄວາມສຳຄັນຂອງການເພີ່ມທະວີການຮ່ວມມື ເພື່ອຮັບມືກັບບັນດາສິ່ງທ້າທາຍຕ່າງໆ ທີ່ພວມປະເຊີນຢູ່, ເປັນຕົ້ນແມ່ນການບໍ່ແນ່ນອນທາງດ້ານພູມສາດການເມືອງ ແລະ ພູມສາດເສດຖະກິດຂອງໂລກ, ການປ່ຽນແປງຂອງສະພາບດິນຟ້າອາກາດ, ໄພພິບັດທາງທຳມະຊາດ, ຄວາມໝັ້ນຄົງທາງດ້ານພະລັງງານ ແລະ ສະບຽງອາຫານ, ລວມທັງຊີວິດການເປັນຢູ່ຂອງປະຊາຊົນ. ໃນປີນີ້, ອາຊຽນໄດ້ຮັບເອົາຕຸລະກີເປັນຄູ່ເຈລະຈາອາຊຽນເປັນອັນດັບທີ 12, ໄດ້ຮັບເອົາດາກມາກ, ເຢຍລະມັນ ແລະ ກາຕາ ເປັນຄູ່ຮ່ວມຂະແໜງການຂອງອາຊຽນ ແລະ ໄດ້ຮັບເອົາອັງກິດເປັນປະເທດຜູ້ເຂົ້າຮ່ວມທີ 28 ຂອງເວທີພາກພື້ນອາຊຽນ. ພ້ອມດຽວກັນນີ້, ທ່ານຮອງນາຍົກລັດຖະມົນຕີຍັງໄດ້ຍົກໃຫ້ເຫັນການປະກອບສ່ວນຢ່າງຕັ້ງໜ້າ ແລະ ເປັນເຈົ້າການສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວຽກງານອາຊຽນ. ນັບຕັ້ງແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າມາເປັນສະມາຊິກອາຊຽນ. ນັບຕັ້ງແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອາຊຽນໃນປີ 1997 ຊຶ່ງໄດ້ນຳເອົາຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນລາວ ແລະ ພ້ອມທີ່ຈະສືບຕໍ່ປະກອບສ່ວນເຂົ້າໃນການສ້າງຄວາມເຂັ້ມແຂງໃຫ້ແກ່ປະຊາຄົມອາຊຽນໃນຕໍ່ໜ້າ, ໂດຍຜ່ານການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045 ລວມທັງບັນດາແຜນຍຸດທະສາດຂອງສາມເສົາຄ້ຳປະຊາຄົມອາຊຽນ, ແຜນຍຸດທະສາດການເຊື່ອມຈອດອາຊຽນ ແລະ ການສະໜັບສະໜູນການເປັນປະທານອາຊຽນຂອງຟີລິບປິນໃນປີ 2026 ພາຍໃຕ້ຄຳຂວັນ ການນຳທາງອະນາຄົດຂອງອາຊຽນຮ່ວມກັນ. ພາຍຫຼັງການກ່າວເປີດພິທີດັ່ງກ່າວຢ່າງເປັນທາງການແລ້ວ, ໄດ້ມີການບັນເລງເພງຊາດລາວ ແລະ ເພງອາຊຽນ ໂດຍກອງດຸລິຍາງກອງທັບປະຊາຊົນລາວ ແລະ ເອົາທຸງອາຊຽນຂຶ້ນສູ່ຍອດເສົາຄຽງຄູ່ກັບທຸງຊາດລາວ. Right hand over the left. One, two. ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມທິດທາງການປັບປຸງຫຼັກສູດ 6+3+3 ແລະ ການສ້າງມະຫາວິທະຍາໄລສ້າງຄູແຫ່ງຊາດ, ເຊິ່ງໄດ້ຈັດຂຶ້ນໃນວັນທີ 6 ສິງຫາ 2026. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ກໍເພື່ອໃຫ້ຜູ້ທີ່ເຂົ້າຮ່ວມນັ້ນໄດ້ເຊື່ອມຊຶມຕໍ່ກັບທິດທາງການປັບປຸງຫຼັກສູດ 6+3+3 ແລະ ການສ້າງມະຫາວິທະຍາໄລສ້າງຄູແຫ່ງຊາດ ເພື່ອສ້າງຄວາມເຂົ້າໃຈເປັນເອກະພາບທົ່ວລະບົບການສຶກສາ ນັບຕັ້ງແຕ່ສູນກາງໄປຈົນຮອດທ້ອງຖິ່ນ ເພື່ອເປັນພື້ນຖານໃນການນຳເອົາເນື້ອໃນຈິດໃຈ ທິດຊີ້ນຳຂອງທາງຂັ້ນເທິງ ກໍຄືບັນດານິຕິກຳທີ່ພັກ ແລະ ລັດຖະບານ ແລະ ສະພາແຫ່ງຊາດໄດ້ມີການຮັບຮອງເອົາຕໍ່ກັບວຽກງານດັ່ງກ່າວນີ້. ກອງປະຊຸມຄັ້ງນີ້ແມ່ນເປັນກອງປະຊຸມທີ່ມີຄວາມໝາຍສຳຄັນເປັນຢ່າງຍິ່ງ, ເຊິ່ງໄດ້ມີການຮັບຟັງການລາຍງານບັນດາເອກະສານສຳຄັນຈຳນວນໜຶ່ງ, ເປັນຕົ້ນກໍແມ່ນໄດ້ມີການຮັບຟັງການລາຍງານທິດທາງການປັບປຸງລະບົບການສຶກສາສາຍສາມັນ ຈາກ 5+4+3 ມາເປັນ 6+3+3, ການກະກຽມສ້າງຕັ້ງມະຫາວິທະຍາໄລສ້າງຄູແຫ່ງຊາດ ແລະ ສະພາບການກະກຽມຮັບເອົານັກສຶກສາເຂົ້າຮຽນໃນມະຫາວິທະຍາໄລສ້າງຄູແຫ່ງຊາດປະຈຳສົກຮຽນ 2026-2027, ທິດທາງການຫັນເປັນວິທະຍາໄລຄູເປັນໂຮງຮຽນສາມັນວິຊາຊີບ. ທັງໝົດນີ້ກໍເພື່ອ ເນື້ອໃນຕົ້ນຕໍກໍແມ່ນເພື່ອເປັນການແນໃສ່ໃນການຮັບປະກັນໃຫ້ແກ່ການປັບປຸງຫຼັກສູດ, ປັບປຸງພື້ນຖານໂຄງລ່າງ, ການຝຶກອົບຮົມ ແລະ ສ້າງຄູ. ນອກຈາກນັ້ນ, ກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນ ເພື່ອຊອກຫາທິດທາງ, ຂັ້ນຕອນ ແລະ ວິທີການໃນການຈັດຕັ້ງປະຕິບັດທີ່ສອດຄ່ອງ ແລະ ເໝາະສົມ ເພື່ອສ້າງຄວາມເຂົ້າໃຈເປັນເອກະພາບ ແລະ ຈັດຕັ້ງຜັນຂະຫຍາຍໃຫ້ເປັນຮູບປະທຳຕົວຈິງ. ພ້ອມກັນນັ້ນ, ກອງປະຊຸມກໍຍັງໄດ້ເອົາໃຈໃສ່ໃນການລົງເລິກທົບທວນຄືນເຖິງກົນໄກລະບອບການປະສານງານລະຫວ່າງກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາພະແນກການສຶກສາທິການ ແລະ ກິລາຂອງນະຄອນຫຼວງວຽງຈັນ ແລະ ແຂວງ ເພື່ອໃຫ້ມີຄວາມກົມກຽວ ລົງລຽນ ແລະ ທັງເປັນການແບ່ງຮັບຄວາມຮັບຜິດຊອບຢ່າງລະອຽດໃນການບໍລິຫານຄຸ້ມຄອງ ກໍຄືການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະຂັ້ນ. ໃນຕອນທ້າຍຂອງກອງປະຊຸມ, ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມນັ້ນໄດ້ນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ໄປເຜີຍແຜ່ຕໍ່ ແລະ ເຊື່ອມຊຶມຢູ່ທ້ອງຖິ່ນຂອງຕົນຢ່າງກວ້າງຂວາງ ແລະ ຫັນເຂົ້າສູ່ລວງເລິກ, ຮຽກຮ້ອງໃຫ້ຂະແໜງການສຶກສາທຸກຂັ້ນສຸມໃສ່ໃນການປັບປຸງຫຼັກສູດໃຫ້ໄດ້ມາດຕະຖານຂອງຊາດ ແລະ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ຢ່າງແທ້ຈິງ, ຄຽງຄູ່ກັບການປັບປຸງແກ້ໄຂຂໍ້ບົກຜ່ອງ, ຂໍ້ຈຳກັດຂອງຫຼັກສູດຕາມບົດວິພາກໃຫ້ມີການຫັນປ່ຽນຢ່າງຊັດແຈ້ງ ຈາກການລາຍງານຊີ້ນຳເປັນປະຈຳ ແລະ ກໍໃຫ້ມີຄວາມຄືບໜ້າຕາມການກຳນົດເວລາ, ສຸມໃສ່ໃນການທົບທວນຄືນເຖິງທີ່ຕັ້ງຂອງສະຖານການສຶກສາໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ເລັ່ງໃສ່ການແກ້ໄຂບັນຫາໂຄງການທີ່ບໍ່ໄດ້ມາດຖານຊັ້ນປະຖົມ ແລະ ກ້າວໄປສູ່ໂຮງຮຽນມັດທະຍົມໃຫ້ສຳເລັດໂດຍໄວ ແລະ ການສ້າງມະຫາວິທະຍາໄລຄູແຫ່ງຊາດ ແມ່ນຄວາມຈຳເປັນອັນຮີບດ່ວນໃນການຍົກສູງເຖິງບົດບາດ ແລະ ຄວາມຮູ້ທາງດ້ານຄວາມສາມາດຂອງຄູ ໃຫ້ທຽບເທົ່າກັບຄວາມຮຽກຮ້ອງຕ້ອງການຂອງສະພາບການເງື່ອນໄຂການສຶກສາພາກພື້ນ ແລະ ສາກົນໃນໄລຍະໃໝ່, ບົນພື້ນຖານເອົາໃຈໃສ່ໃນການສ້າງແຜນຝຶກອົບຮົມໃຫ້ແກ່ຄູໄດ້ຢ່າງເປັນລະບົບ ເພື່ອສ້າງຖັນແຖວຄູໃຫ້ມີຄຸນນະພາບ, ຕອບສະໜອງໄດ້ຕໍ່ກັບໜ້າທີ່ການເມືອງ ແລະ ມີການຫັນປ່ຽນຢ່າງເຂັ້ມແຂງຍິ່ງຂຶ້ນ. ຄະນະຜູ້ແທນສະພາການສື່ມວນຊົນແຫ່ງປະເທດໄທ ຢ້ຽມຢາມ ແລະ ແລກປ່ຽນບົດຮຽນຢູ່ໂທລະພາບແຫ່ງຊາດລາວ. ໃນຕອນບ່າຍຂອງວັນທີ 7 ສິງຫາ 2026, ຄະນະຜູ້ແທນຈາກສະພາການສື່ມວນຊົນແຫ່ງປະເທດໄທ ນຳໂດຍທ່ານ ຊາວະລົງ ລິມປັດຕະມະປານີ ປະທານສະພາການສື່ມວນຊົນແຫ່ງປະເທດໄທ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ໂທລະພາບແຫ່ງຊາດລາວ, ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານ ແລະ ພະນັກງານວິຊາການທີ່ກ່ຽວຂ້ອງ. ໃນໂອກາດຢ້ຽມຢາມຄັ້ງນີ້, ຄະນະຜູ້ແທນສະພາການສື່ມວນຊົນແຫ່ງປະເທດໄທ ໄດ້ຮັບຊົມການນຳສະເໜີກ່ຽວກັບປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງໂທລະພາບແຫ່ງຊາດລາວ ນັບແຕ່ມື້ສ້າງຕັ້ງໃນວັນທີ 1 ທັນວາ 1983 ເປັນຕົ້ນມາ. ຈາກສະຖານີຂະໜາດນ້ອຍທີ່ອອກອາກາດພຽງລະບົບຂາວດຳ, ປັດຈຸບັນໂທລະພາບແຫ່ງຊາດລາວໄດ້ພັດທະນາກາຍເປັນສື່ສາທາລະນະລະດັບຊາດ ທີ່ມີການອອກອາກາດຜ່ານສອງຊ່ອງຫຼັກຄື ທສລ 1 ແລະ ທສລ 3 ພ້ອມທັງຂະຫຍາຍການບໍລິການຜ່ານລະບົບດາວທຽມທີ່ກວມເອົາຫຼາຍກວ່າ 32 ປະເທດ ແລະ ເວທີສື່ດິຈິຕອນທັນສະໄໝ ເປັນຕົ້ນແມ່ນເຟສບຸກ, ຢູທູບ, ຕິກຕັອກ ແລະ ເວັບໄຊ lntv.gov.la. ໂທລະພາບແຫ່ງຊາດລາວ ຫຼື ທສລ 1 ມີໜ້າທີ່ນຳສະເໜີແນວທາງການເມືອງຂອງພັກ, ລວມທັງເສດຖະກິດ, ສັງຄົມ ແລະ ທສລ 3 ມີພາລະບົດບາດໃນການນຳສະເໜີດ້ານການເມືອງ, ໃຫ້ສາລະໜ້າຮູ້, ຄວາມບັນເທີງແກ່ຜູ້ຊົມ. ພະແນກຂ່າວເປັນກະບອກສຽງຫຼັກໃນການນຳສະເໜີຂ່າວພາສາລາວ, ຂ່າວພາສາຕ່າງປະເທດ, ຂ່າວພາສາມົ້ງ ແລະ ກຶມຸ. ການອອກອາກາດຄອບຄຸມການຮັບຊົມທົ່ວປະເທດ ຜ່ານລະບົບດາວທຽມ ແລະ ເວທີສື່ດິຈິຕອນ. ພາລະກິດສຳຄັນຄືການນຳສະເໜີຂ່າວສານທີ່ຖືກຕ້ອງ, ວ່ອງໄວ ແລະ ເປັນປະໂຫຍດ, ພ້ອມທັງຜະລິດລາຍການຫຼາກຫຼາຍທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ການສຶກສາ, ກະສິກຳ, ສາທາລະນະສຸກ, ການທ່ອງທ່ຽວ ແລະ ບັນເທີງ. ຕະຫຼອດໄລຍະ 40 ກວ່າປີຂອງການເຕີບໃຫຍ່, ໂທລະພາບແຫ່ງຊາດລາວບໍ່ແມ່ນພຽງແຕ່ສື່ກະຈາຍຂ່າວສານຄວາມເປັນຈິງເທົ່ານັ້ນ, ແຕ່ຍັງເປັນແວ່ນແຍງສະທ້ອນການພັດທະນາຂອງປະເທດ, ເປັນຜູ້ບັນທຶກເຫດການປະຫວັດສາດ, ເປັນຜູ້ຕີຕ້ານຂ່າວບິດເບືອນຄວາມຈິງ ແລະ ເປັນພະລັງສຳຄັນໃນການສ້າງຄວາມສາມັກຄີ, ປູກຈິດສຳນຶກຮັກຊາດ ແລະ ຮ່ວມຂັບເຄື່ອນການພັດທະນາປະເທດຊາດ. ດ້ວຍວິໄສທັດແຫ່ງການພັດທະນາ ແລະ ຄວາມມຸ່ງໝັ້ນຂອງບຸກຄະລາກອນທຸກຄົນ, ໂທລະພາບແຫ່ງຊາດລາວຈະສືບຕໍ່ພັດທະນາຄຸນນະພາບຂອງການຜະລິດລາຍການ, ຍົກລະດັບເຕັກໂນໂລຊີ ແລະ ສ້າງສັນເນື້ອຫາທີ່ທັນສະໄໝ ເພື່ອສືບສານພາລະກິດໃນການຮັບໃຊ້ປະເທດຊາດ ແລະ ປະຊາຊົນຢ່າງຍືນຍົງຕໍ່ໄປ. ໃນໂອກາດນີ້, ທັງສອງຝ່າຍໄດ້ມີການສົນທະນາແລກປ່ຽນບົດຮຽນຢ່າງກົງໄປກົງມາ ໃນວຽກງານການນຳສະເໜີຂໍ້ມູນຂ່າວສານ, ການຜະລິດລາຍການ ແລະ ການປັບຕົວຂອງສື່ໃນຍຸກດິຈິຕອນ. ພິເສດແມ່ນການແລກປ່ຽນກ່ຽວກັບບົດບາດຂອງສື່ມວນຊົນໃນການເປັນກະບອກສຽງໃຫ້ແກ່ພັກ, ລັດ ແລະ ປະຊາຊົນ, ເຊິ່ງໃນປັດຈຸບັນ ໂທລະພາບແຫ່ງຊາດລາວໄດ້ຮັບການປັບປຸງໂຄງສ້າງການຈັດຕັ້ງໃໝ່, ໂດຍຍົກຍ້າຍມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ເພື່ອເພີ່ມທະວີປະສິດທິພາບໃນການໂຄສະນາເຜີຍແຜ່ແນວທາງນະໂຍບາຍຕ່າງໆ. ນອກນັ້ນ, ທັງສອງຝ່າຍຍັງໄດ້ປຶກສາຫາລືກ່ຽວກັບແນວທາງການຮ່ວມມືໃນຕໍ່ໜ້າ, ບໍ່ວ່າຈະເປັນການແລກປ່ຽນຂໍ້ມູນຂ່າວສານ, ການຍົກລະດັບສັກກະຍະພາບຂອງບຸກຄະລາກອນສື່ມວນຊົນລະຫວ່າງລາວ ແລະ ໄທ ໃຫ້ມີຄວາມເຂັ້ມແຂງຍິ່ງໆຂຶ້ນ, ເພື່ອແນໃສ່ເຮັດໃຫ້ການນຳສະເໜີຂ່າວສານທີ່ຖືກຕ້ອງ, ວ່ອງໄວ ແລະ ເປັນປະໂຫຍດແກ່ສັງຄົມຂອງທັງສອງປະເທດ. ການຢ້ຽມຢາມຄັ້ງນີ້ຖືເປັນຂີດໝາຍອັນສຳຄັນໃນການຮັດແໜ້ນຄວາມສາມັກຄີ ແລະ ການພົວພັນຮ່ວມມືລະຫວ່າງອົງກອນສື່ມວນຊົນຂອງລາວ ແລະ ໄທ ໃຫ້ແໜ້ນແຟ້ນຍິ່ງຂຶ້ນໃນອະນາຄົດ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.